Good morning ທຸກຄົນ, ດຽວເຮົາມາຕໍ່ EP 4 ກັນເລີຍ. ຕື່ນຂຶ້ນມາຕອນນີ້ຢູ່ໃສບໍ່ຮູ້ເນາະ, ຮູ້ແຕ່ວ່າຢູ່ກາງທະເລເລີຍພີ່ນ້ອງ. Help me please! ມື້ນີ້ແມ່ນເປັນມື້ທີສາມຂອງການລ່ອງເຮືອຄຣູສກັບພໍ່ແມ່. ຕື່ນມາຕອນເຊົ້າເນາະ ກໍເຈີສະພາບແບບນີ້ເລີຍ, ມີແຕ່ນ້ຳ ນ້ຳ ນ້ຳ. ໃນແຕ່ລະມື້ເນາະ ພະນັກງານຢູ່ເທິງເຮືອກໍຊິອອກມາຈັດສະຖານທີ່ໄວ້ໃຫ້ແຂກອອກມາອັບແດດ ແລະກໍພັກຜ່ອນຕາມອັດທະຍາໄສ. ອີກຈັກໜ້ອຍພຸ້ນລະເນາະ, ຕອນນີ້ກໍຖືວ່າຍັງເຊົ້າຢູ່ ປະມານ 10 ໂມງ 11 ໂມງພຸ້ນລະເນາະ ຈຶ່ງຊິຄ່ອຍໆທະຍອຍກັນອອກມາ. ແລະທຸກໆເຊົ້ານະ ກ່ອນຊິໄປຫັ້ນມານີ້ ກິດຈະກຳຫຼັກຂອງຕຸພໍ່ກໍແມ່ນການອອກກຳລັງກາຍ ເພື່ອເຮັດໃຫ້ຮ່າງກາຍແຂງແຮງ ແລະຈິດໃຈແຈ່ມໃສ. ຊິແຈ່ມຊິໃສສ່ຳໃດນັ້ນ ພາກັນໄປເບິ່ງກັນເລີຍ. ຈາກຕຸພໍ່ແລ້ວເນາະ ເຮົາກໍຊິຕັດພາບມາເບິ່ງຕຸແມ່ກັນຕໍ່ເລີຍ. Weißt du gerade gemacht? So hier, ein Küsschen. Ein Küsschen für dich. ແລະໃນລະຫວ່າງທີ່ເຮົາລໍຖ້າສອງຕູ້ຢູ່ນັ້ນເນາະ ລຸງຕົງເຕັງກໍຊິໄດ້ພາໄປເບິ່ງເຮືອລຳທີ່ລຸງຕົງເຕັງໄດ້ຂີ່ເນາະ ວ່າໜ້າຕາເຮືອລຳນັ້ນຊິເປັນແນວໃດ ໃຫຍ່ສ່ຳໃດ ຫຼືວ່າຊິຫຼູຫຼາໝາເຫົ່າຈັ່ງໃດນັ້ນ ຕາມກົ້ນຕາມກອຍລຸງຕົງເຕັງມາເບິ່ງນຳກັນໄດ້ເລີຍ. ໄປ! ເຮືອຄຣູສທີ່ລຸງຕົງເຕັງເນາະໄດ້ຂີ່ໄປນັ້ນແມ່ນເຮືອ My Ship Number 5 ເດີ ເຊິ່ງມີຈຸດສະຕາດຢູ່ທີ່ປະເທດສິງກະໂປ ແລະເຮືອກໍຈະລ່ອງໄປທີ່ກຸງກຸລາລຳເປີ ປະເທດມາເລເຊຍ ແລະຫຼັງຈາກນັ້ນເນາະ ເຮືອກໍຈະໄດ້ລ່ອງໄປຕໍ່ໄປເກາະລັງກາວີ ຊຶ່ງເປັນອີກເກາະໜຶ່ງຂອງປະເທດມາເລເຊຍ ແລະຫຼັງຈາກນັ້ນນະ ເຮືອກໍຈະໄດ້ລ່ອງລົງມາເກາະປີນັງ ຊຶ່ງເປັນອີກເກາະໜຶ່ງຂອງປະເທດມາເລເຊຍອີກ. ຈາກປີນັງເນາະ ເຮືອກໍຈະໄດ້ລ່ອງຕໍ່ແບບຍາວໆ ໂດຍໃຊ້ເວລາ 2 ມື້ ໄປຈອດຕໍ່ທີ່ໂຮຈິມິນຊິຕີ ປະເທດຫວຽດນາມ, ຈາກຫວຽດນາມໄປຕໍ່ເກາະສະໝຸຍ ປະເທດໄທເນາະ ແລະໄປຕໍ່ທີ່ທ່າເຮືອແຫຼມສະບັງ ກຸງເທບມະຫານະຄອນ ແລະຫຼັງຈາກນັ້ນເຮືອ My Ship ກໍຊິໄດ້ຕ່າວກັບ ໂດຍການເດີນທາງແບບຍາວໆອີກລອບໜຶ່ງເນາະ ໃຊ້ເວລາຢູ່ 2 ມື້ 2 ຄືນ ຈາກແບງຄອກມາທີ່ທ່າເຮືອຊາງงี ປະເທດສິງກະໂປ. ເຮືອ My Ship Number 5 ທີ່ລຸງຕົງເຕັງໄດ້ຂີ່ຢູ່ນັ້ນ ເປັນເຮືອຄຣູສຂະໜາດໃຫຍ່ ທີ່ສາມາດບັນຈຸລູກເຮືອ ແລະຜູ້ໂດຍສານໄດ້ຫຼາຍພັນຄົນ ໂດຍສັງເກດຈາກຕົວເລກຂອງຫ້ອງຜູ້ໂດຍສານທີ່ມີຢູ່ເຖິງ 1,267 ຫ້ອງ. ແລະນີ້ເປັນແຄ່ຕົວເລກຂອງຫ້ອງນອນຂອງແຂກທີ່ໄປລ່ອງເຮືອຄຣູສເທົ່ານັ້ນເນາະ, ຍັງບໍ່ໄດ້ລວມຫ້ອງອື່ນໆ ບໍ່ວ່າຈະເປັນຫ້ອງຂອງພະນັກງານທີ່ເຮັດວຽກຢູ່ເທິງເຮືອ. ຮ້ານອາຫານອີກ 12 ຮ້ານ ມີທັງແບບທຳມະດາ ຫຼືວ່າຜູ້ໃດມັກແບບຫຼູຫຼາທີ່ມາກັບ Fine Dining Course ກໍມີ. ແລະນອກຈາກນັ້ນຍັງມີບາອີກເປັນຈຳນວນຫຼວງຫຼາຍ ມີເຖິງ 15 ບ່ອນ, ມີທັງ Outdoor ແລະ Indoor ມັກແບບໃດກໍສາມາດເລືອກນັ່ງຕາມໃຈໄດ້ເລີຍ. ເຮືອ My Ship ເນາະ ເປັນເຮືອຄຣູສທີ່ໃຫຍ່ຫຼາຍ ເຊິ່ງມີຂະໜາດຄວາມຍາວຢູ່ທີ່ 295 ແມັດກັນເລີຍ. ຄວາມກວ້າງຂອງເຮືອແມ່ນ 35.8 ແມັດເນາະ ເກືອບ 40 ແມັດ. ສ່ວນຄວາມເລິກຂອງພື້ນທ້ອງເຮືອທີ່ຢ່ອນລົງໄປໃນທະເລເນາະ ແມ່ນໄດ້ຢ່ອນເລິກລົງໄປປະມານ 8 ແມັດ. ແລະຄວາມສູງຂອງເຮືອເນາະ ແມ່ນສູງທຽບເທົ່າກັບຕຶກອາຄານຕຶກໜຶ່ງເລີຍ, ມີທັງໝົດ 14 ຊັ້ນ. ຈາກພາບປະກອບແລ້ວເນາະ ຖ້າສັງເກດດີໆ ຈະເຫັນໄດ້ວ່າຕົວເລກຂອງຊັ້ນເຮືອແມ່ນມີ 15 ຊັ້ນເນາະ, ແຕ່ຕາມຕົວຈິງແທ້ໆແລ້ວມີແຄ່ 14 ຊັ້ນນັ້ນເອງ. ເຫດຜົນກໍຄືວ່າເວລາເຂົາເຈົ້າສ້າງຕຶກອາຄານສູງໆແບບຊີ້ນະ ສ່ວນຫຼາຍເນາະ ໂດຍສ່ວນໃຫຍ່ເລີຍແຫຼະ ຊັ້ນທີ 13 ຕາມຄວາມເປັນຈິງຫັ້ນນະ ເຂົາເຈົ້າຈະບໍ່ໃສ່ຊັ້ນທີ 13 ເນາະ, ເຂົາເຈົ້າຈະໃສ່ 12A ຫຼືວ່າຊັ້ນທີ 14 ໄປເລີຍ, ຈະບໍ່ມີຊັ້ນທີ 13 ເພາະວ່າເຂົາເຈົ້າເຊື່ອວ່າເລກ 13 ເປັນຕົວເລກອັບປະມົງຄົນ, ເປັນຕົວເລກຂອງຄວາມໂຊກຮ້າຍ ແລະເປັນຕົວເລກຂອງຄວາມຕາຍ ຈັ່ງຊີ້ນະ, ເຂົາເຈົ້າຈຶ່ງບໍ່ນິຍົມໃຊ້ກັນ. ເຮືອ My Ship ແມ່ນຂັບເຄື່ອນດ້ວຍຈັກກະຊວນພະລັງງານໄຟຟ້າທີ່ທັນສະໄໝ ແລະດີ, ເປັນມິດຕໍ່ສິ່ງແວດລ້ອມອ້ອມຂ້າງ, ຊຶ່ງໃຊ້ຄວາມໄວສະເລ່ຍໃນການເດີນທາງຢູ່ທີ່ 21.7 ນັອດເນາະ ຫຼືວ່າປະມານ 40 ກິໂລແມັດຕໍ່ຊົ່ວໂມງນັ້ນເອງ. ເອົາເປັນວ່າຖ້າໃຜຢາກໄປຍ່າງກິນລົມຊົມວິວຢູ່ທີ່ດ້ານນອກ ຫຼືວ່າດ້ານໜ້າຂອງຫົວເຮືອ, ບໍ່ຄວນສວມໃສ່ໝວກ ຫຼືວິກຜົມໄປນຳ, ເພາະມັນຈະເຮັດໃຫ້ວິກຜົມທີ່ພວກເຈົ້າສວມໃສ່ໄປນັ້ນ ປິວເບີນໜີໄປຕາມກະແສລົມ ແບບບໍ່ມີມື້ຫວນກັບມານັ້ນເອງ. ແລະແນ່ນອນເນາະ ກອງທັບຂອງເຮົາຕ້ອງເດີນດ້ວຍທ້ອງ. ກ່ອນທີ່ລຸງຕົງເຕັງຈະພາໄປເບິ່ງກິດຈະກຳອື່ນໆ ທີ່ຢູ່ເທິງເຮືອວ່າມີຫຍັງແດ່, ດຽວເຮົາມາເຕີມທ້ອງໄສ້ກັນໃຫ້ເຕັມສາກ່ອນ. ມາເບິ່ງກັນເລີຍວ່າລຸງຕົງເຕັງໄດ້ຫຍັງມາກິນ. ແລະນີ້ກໍຈະເປັນໜ້າຕາອາຫານທີ່ຈະກິນຕອນເຊົ້າມື້ນີ້. ແລະ breakfast ທີ່ລຸງຕົງເຕັງໄດ້ມານັ້ນເນາະ ກໍຈະມີສະລາມີ ໄສ້ກອກນຽນແບກ ເວສເຄນ ແຮມທອດກອບ ອອມເລັດຈືນມັນຝຣັ່ງ ໝາກເລັ່ນຈືນ ຕາມດ້ວຍຊີສຈັກແຜ່ນສອງແຜ່ນ ແລ້ວກໍຕົບທ້າຍດ້ວຍລັກ ຫຼືວ່າປາແຊລມອນລົນຄວັນເນາະ. ກິນເຂົ້າກັນບັດນີ້. ໂສມໜ້າຂອງລັກ ຫຼືວ່າປາແຊລມອນ. ອັນຂາວໆນີ້ກໍຈະເປັນຄ້າຍໆຄືວາຊາບິ. ແລະໃນທຸກໆເຊົ້າເນາະ ກັບຕັນເຮືອກໍຈະໄດ້ປະກາດເຖິງແຜນການເດີນເຮືອຂອງແຕ່ລະມື້ ວ່າເຮືອກຳລັງມຸ່ງໜ້າໄປໃສ, ໃຊ້ຄວາມໄວເທົ່າໃດ, ທະເລໄດ້ມີຄວາມເລິກຂະໜາດໃດ, ໃຊ້ເວລາອີກຈັກຊົ່ວໂມງຈັ່ງຊິເຖິງຝັ່ງ ປະມານນີ້ເນາະ. ເມື່ອກິນເຂົ້າແບບອີ່ມໜຳສຳລານກັນເປັນທີ່ຮຽບຮ້ອຍແລ້ວ, ລຸງຕຸກເຕັງເນາະ ກໍຊິໄດ້ພາທຸກໆຄົນໄປເບິ່ງວ່າຊິມີກິດຈະກຳຫຍັງແດ່ເນາະ ທີ່ສາມາດເຮັດໄດ້ຢູ່ເທິງເຮືອ ໃນມື້ທີ່ລ່ອງເຮືອແບບຍາວໆ ແບບ non stop ກັນແບບຊີ້. ຍາມວ່າງໆກໍມີຫ້າງໃຫ້ຊັອບປິງບັດນີ້. ແມ່ນແລ້ວເນາະ, ຊັອບປິງນີ້ແຫຼະຄືວິທີທີ່ດີທີ່ສຸດໃນການລະລາຍຊັບ. ຊຶ່ງທາງເຮືອ My Ship ເນາະ ເພິ່ນກໍໄດ້ຍົກເອົາຫ້າງສັບພະສິນຄ້າຂະໜາດໃຫຍ່ຂຶ້ນມາຕັ້ງໄວ້ຢູ່ເທິງເຮືອ ເພື່ອໃຫ້ແຂກແຕ່ລະຄົນເນາະ ຈັບຈ່າຍໃຊ້ສອຍ ຫຼື ຂ້າເວລາດ້ວຍການໄປຊັອບປິງນັ້ນເອງ. ນອກຈາກເສື້ອຜ້າແລ້ວເນາະ ໃນນັ້ນກໍຍັງມີເຄົາເຕີແບຣນຂອງນ້ຳຫອມຈາກຫຼາກຫຼາຍຍີ່ຫໍ້ ຊຶ່ງລ້ວນແລ້ວແຕ່ເປັນແບຣນຊັ້ນນຳລະດັບໂລກ ເພິ່ນກໍໄດ້ເອົາມາລວມກອງກັນໄວ້ຢູ່ນີ້ເນາະ. ຊຶ່ງໃນແຕ່ລະມື້ເນາະ ລຸງຕົງເຕງກໍໄດ້ແວະວຽນມາສີດເພື່ອມາເທສວ່າກິ່ນໃດລຸງຕົງເຕງມັກ ແລ້ວກໍເໝາະກັບລຸງຕົງເຕງທີ່ສຸດ. ເທສແລ້ວ ແລ້ວກໍໜີ. ຢູ່ບ່ອນນີ້ຈະເປັນແບບຊີ້ເນາະ, ຂໍແຕ່ໃຫ້ແຂກໄດ້ລອງເນາະ, ບໍ່ຊື້ບໍ່ວ່າກັນ, ສີດໄດ້ຕາມໃຈຕາມອັດທະຍາໄສ. ເອົາແບບວ່າດັງບໍ່ສາມາດແຍກກິ່ນໃດເປັນກິ່ນໃດໄດ້ເລີຍ. ຫຼັງຈາກທີ່ເຮົາຮູ້ສຶກວ່າຂີ້ມູກເລີ່ມຍ້ອຍຍ້ອນດົມນ້ຳຫອມຫຼາຍ, ເຮົາກໍຈະຍ່າງເລາະຕໍ່ໄປເພື່ອໄປເບິ່ງກິດຈະກຳອື່ນໆ ທີ່ທາງເຮືອ My Ship ເພິ່ນໄດ້ຈັດໄວ້ໃຫ້, ນັ້ນກໍຄື ກິກກາ ຫຼື ມີຊື່ເອີ້ນເປັນພາສາອັງກິດວ່າ Table Football ຊຶ່ງເປັນເກມກິລາອີກປະເພດໜຶ່ງທີ່ເດັກນ້ອຍ ຫຼືວ່າໄວລຸ້ນເຢຍລະມັນນີ້ເນາະ ນິຍົມຫຼິ້ນກັນ ຫຼືອາດຈະບໍ່ແມ່ນແຕ່ໄວລຸ້ນເນາະ, ໄວຊະລາກໍສາມາດຫຼິ້ນກັນໄດ້ມ່ວນໆ ແບບຄອບຄົວ. ແຕ່ໃນສະຖານະການການຫຼິ້ນຕອນນັ້ນເນາະ ເບິ່ງຄືບໍ່ແມ່ນຄອບຄົວຫຼິ້ນເລີຍ, ເບິ່ງຄືສັດຕູກັນມາຕັ້ງເປັນ 100 ປີ. ໃຜກໍຢາກເອົາຊະນະໃຜ, ໃຜກໍຢາກຊິງຄວາມເປັນໃຫຍ່ເນາະ. ຈິງຈັງສ່ຳໃດ ໃຫ້ເບິ່ງສີໜ້າຄູ່ຕໍ່ສູ້ກັນໄດ້ເລີຍ. ອັນນີ້ແມ່ນສີໜ້າຂອງຄົນທີ່ຢາກຊະນະລູກ ແບບວ່າບໍ່ຍອມໃຫ້ລູກແນ່ນອນ. ສ່ວນລຸງຕົງເຕງເອງກໍບໍ່ໄດ້ນ້ອຍໜ້າເນາະ, ຢາກຊະນະລູກຕ້ອງໃຊ້ຄວາມສາມາດລ້ວນໆນະຈ໊ະປະປະ ຈັ່ງຊິໂຄນລົ້ມແຊ້ມໄດ້. ອັນນີ້ເນາະ ແມ່ນຫຼິ້ນແບບອ້ອມມືໃຫ້ແລ້ວເດ້. ຖ້າຈິງຈັງກວ່ານີ້ຊິສ່ຳໃດ? ອັນນີ້ແບບເບົາໆ ຊິວໆ ເລ່ນແບບສະບາຍໆ ດຽວເຂົາຊິຫາວ່າລູກລັງແກພໍ່ເດ້. ດຽວເຮົາມາລຸ້ນຕໍ່ກັນເລີຍເນາະວ່າ ລະຫວ່າງລຸງຕົງເຕງກັບພໍ່ເນາະ ຜູ້ໃດຊິເປັນແຊມປຽນໃນແມັດນີ້. ເລ່ນມືດຽວກໍຊະນະ ໄມ່ໄດ້ໂມ້. ດຽວເຮົານຳມາເບິ່ງກັນເລີຍ. ຢ່າມາເຕະ ຢ່າມາເຕະລູກນະ ນ້ອງອ້າຍຊິຊະນະແລ້ວ. ໃຫ້ເຈົ້າວາງບອນກ່ອນ. Oh no! ເຮົາຍັງເຫຼືອ 1 Punkt ນະ. ສູ້ກັນໄປສູ້ກັນມາຈົນໂທລະສັບປີ້ນປັງງາ. ດຽວເຮົາຈະມາສະຫຼຸບຜົນຄະແນນຢ່າງເປັນທາງການ ແລະ ຜົນຄະແນນກໍອອກມາຢູ່ທີ່ 9 ຕໍ່ 10 ຄະແນນ. ສະຫຼຸບວ່າລຸງຕົງເຕງແພ້. ເມື່ອມີການເສຍແຄໂລຣີຈາກການຟາດຟັນກັນຢ່າງໜັກແລ້ວ, ລຸງຕົງເຕງກໍຫາວິທີທາງດັບສະຕິອາລົມດ້ວຍການຫາອີ່ຫຍັງທີ່ເຢັນໆ ຫວານໆ ແລະ ກະແລັມກໍໜ້າຈະເປັນຕົວເລືອກທີ່ດີທີ່ສຸດ ເພາະຢູ່ເທິງເຮືອເພິ່ນໄດ້ມີກະແລັມໄວ້ໃຫ້ຫຼາກຫຼາຍຊະນິດ, ຫຼາກຫຼາຍລົດຊາດ, ມີເປັນສິບໆຢ່າງໃຫ້ເລືອກກັນເລີຍ. ຊຶ່ງຄົນກຳລັງໄດເອັດຢູ່ນັ້ນບໍ່ຄວນພາດ ແລະ ສິ່ງທີ່ລຸງຕົງເຕງໄດ້ອໍເດີໄປນັ້ນມີ ມັນ Mango Coconut ແລະ ໜ້າຕາກໍຈະເປັນແບບຊີ້ເນາະ, ຕາແຊບແຮງ. ສ່ວນລົດຊາດກໍທັງເຢັນທັງຫວານ, ຈຽບ ຈຽບ ຈຽບເລີຍ. ກິດຈະກຳແບບເອົາດໍກໍມີໃຫ້ເຮັດເຊັ່ນດຽວກັນ. ຜູ້ໃດທີ່ມັກຜິວສີແທນ ກໍສາມາດນອນອາບແດດຢູ່ແຄມສະນ້ຳ ຫຼືບໍ່ຊັ້ນກໍສາມາດລອຍນ້ຳຢູ່ທີ່ສະລອຍນ້ຳຢູ່ເທິງດາດຟ້າຂອງເຮືອໄດ້ເນາະ. ແຕ່ວ່າພັດມີກິດຈະກຳອີກອັນໜຶ່ງເນາະ ທີ່ລຸງຕົງເຕັງມັກຫຼິ້ນເປັນພິເສດ ແລະນັ້ນກໍຄືໝາກຕໍ່ແຕ້ມເນາະ ເຊິ່ງສາມາດຫຼິ້ນໄດ້ເນາະເຖິງຫົກເຈັດຄົນນຳກັນ ແລະມັນກໍຍັງສາມາດເປັນກິດຈະກຳອີກອັນໜຶ່ງເນາະ ທີ່ສາມາດຫຼິ້ນຢູ່ເອົາດໍ ແລະອິນດໍກໍໄດ້. ບໍ່ວ່າຈະເປັນກຸ່ມກ້ອນຂອງໝູ່ຄູ່ເນາະ ຫຼືວ່າຄົນຢູ່ໃນຄອບຄົວກໍສາມາດມີສ່ວນຮ່ວມໃນກິດຈະກຳໂຕນີ້ໄດ້ເນາະ. ເພາະວ່າວິທີການຫຼິ້ນເນາະກໍບໍ່ໄດ້ຍາກເນາະ ສາມາດເຂົ້າໃຈເຖິງກົດກະຕິກາການຫຼິ້ນໄດ້ງ່າຍ ໃຜໆກໍສາມາດຫຼິ້ນໄດ້. ຂະໜາດແມ່ໂປໂລຍເນາະກໍຍັງຫຼິ້ນເປັນ ຫຼິ້ນແບບໂປຣເຟສຊັນນອລໄດ້ເລີຍ. ມາ ດຽວລຸງຕົງເຕັງຊິບອກໃຫ້ວ່າຫຼິ້ນຕໍ່ແຕ້ມແມ່ນຫຼິ້ນແນວໃດ. ແຕ່ລະຄົນເນາະຕ້ອງເລືອກຈັບໝາກຕໍ່ແຕ້ມຈຳນວນຫົກອັນ ແລ້ວກໍຍື່ນໃຫ້ກັນໃນລັກສະນະເປັນວົງກົມ ຕັ້ງແຕ່ຊ້າຍໄປຂວາເດີທຸກຄົນ. ເຮົາກໍຄວນຈັດລຽງໝາກຕໍ່ແຕ້ມດີໆ ໄວ້ໃນອົ້ງມືຂອງເຮົາ ແລະໃນຮອບທຳອິດເນາະ ຜູ້ໃດມີເບິ້ນໃຫຍ່ເນາະ ກໍມີສິດລົງກ່ອນ ແລະສາມາດລົງແບບເປັນຄູ່ໄດ້. ຖ້າໃຜມີເບິ້ນອັນດຽວກໍລົງແຄ່ອັນດຽວ ແລ້ວກໍແລ້ວ. ຕາມພາບປະກອບຕົວຢ່າງຕໍ່ໄປນີ້ເນາະ ເຮົາຊິເຫັນວ່າລຸງຕົງເຕັງນີ້ບໍ່ມີເບິ້ນເນາະ ແຕ່ວ່າປ້າປ້າຂອງລຸງຕົງເຕັງເນາະ ເພິ່ນມີເບິ້ນ ເພິ່ນກໍເລີຍໄດ້ລົງກ່ອນ. ໝາກເບິ້ນເປັນລັກສະນະແນວໃດ ດຽວເຮົາໄປເບິ່ງ. ແລະນີ້ເຂົາເຈົ້າເອີ້ນວ່າຄູ່ເບິ້ນສາມ. ເບິ້ນສາມແມ່ນໝາຍຄວາມວ່າໝາກຕໍ່ແຕ້ມທີ່ມີທັງສອງສົ້ນເນາະ ມີສາມຈ້ຳເນາະ ສະນັ້ນຈຶ່ງເອີ້ນວ່າເບິ້ນສາມ. ຖ້າມີສີ່ຈ້ຳເນາະ ກໍຈະເອີ້ນວ່າເບິ້ນສີ່ ແລະແຕ້ມຢູ່ໃນໝາກຕໍ່ແຕ້ມເນາະ ນັບແຕ່ 0 ຈົນຮອດ 9 ເຮົາກໍຈະຕໍ່ຕາມຕົວເລກເນາະ ຈົນກວ່າວ່າເຮົາຈະບໍ່ສາມາດຕໍ່ໄປໄດ້ຕື່ມເນາະ. ຫຼາຍໆຄົນກໍຊິຖາມວ່າ ຖ້າບໍ່ມີໂຕທີ່ສາມາດຕໍ່ຕື່ມໄປໄດ້ລະ ເຮົາຊິເຮັດຈັ່ງໃດ? ເຮົາກໍຊິໄດ້ຫງາຍໝາກຕໍ່ແຕ້ມຂອງແຕ່ລະຄົນທີ່ຢູ່ໃນອົ້ງມືຂອງໃຜຂອງມັນເນາະອອກມາ ແລ້ວກໍມານັບສ່ອງໜ້າກັນເບິ່ງວ່າຜູ້ໃດມີແຕ້ມທີ່ໜ້ອຍທີ່ສຸດ ຜູ້ນັ້ນເປັນຜູ້ຊະນະ. ແລະຢູ່ໃນຄລິບເນາະ ທັງສອງສົ້ນຂອງໝາກຕໍ່ແຕ້ມຢູ່ທາງລຸ່ມເນາະ ກໍຈະເປັນໝາຍເລກ 3 ແລະໝາຍເລກ 0 ເນາະ ເຊິ່ງທັງສອງຄົນ ລຸງຕົງເຕັງ ແລະກໍພໍ່ລຸງຕົງເຕັງແມ່ນບໍ່ມີເນາະ ໝາຍເລກ 0 ກັບໝາຍເລກ 3 ສະນັ້ນເຮົາກໍຈະໄດ້ນັບສ່ອງໜ້າກັນ. ແລະໝາກຕໍ່ແຕ້ມເນາະ ທີ່ຢູ່ໃນມືລຸງຕົງເຕັງເນາະ ມີຢູ່ 17 ຄະແນນ ສ່ວນປ້າປ້າມີຢູ່ 20 ຄະແນນ ກໍສະແດງວ່າລຸງຕົງເຕັງເປັນຜູ້ຊະນະໃນຕານີ້. ເຢ້! ຫຼິ້ນບໍ່ພໍເທົ່າໃດກໍຮອດເວລາກິນອີກແລ້ວ ແລະອາຫານທີ່ເອີ້ນນ້ຳຍ່ອຍເທື່ອນີ້ກໍຈະມີ ກາເຟນົມເຢັນ, ສະຫຼັດອອກໂຕປຸສ ຫຼືວ່າສະຫຼັດປາໝຶກ, ນ້ຳໝາກມ່ວງທີ່ຊ່ວຍໃນການລະບາຍທ້ອງ ແລະພິເສດໄປກວ່ານັ້ນເນາະ ກໍຄືພິດຊາໜ້າໂອລິບບວກກັບປາແດກເຢຍລະມັນ. ຊຶ່ງລຸງຕົງເຕັງເອງເນາະ ກໍບໍ່ຄິດບໍ່ຝັນເລີຍເນາະ ວ່າຄັ້ງໜຶ່ງໃນຊີວິດໄດ້ລອງກິນປາແດກຕ່າງປະເທດແບບຊີ້. ສ່ວນລົດຊາດເນາະ ກໍບໍ່ຄ່ອຍແຕກຕ່າງປານໃດເນາະ ຈາກປາແດກຂອງບ້ານເຮົາ ກໍຊິມີຄວາມເຄັມ ຄວາມເໝັນຂອງກິ່ນປາແດກເນາະ ແລະກໍຄວາມນົວຂອງໂຕປາຊາດີນເນາະ ທີ່ເອົາມາເຮັດປາແດກ ບວກກັບລົດຊາດມັນໆ ແລະກໍເຄັມອ່ອນໆຂອງໂອລິເວີ ແລະກໍຄວາມທີ່ຊີສທີ່ມັນຫຼາຍແຮງ ຈົນວ່າເກືອບລົ້ນອອກຈາກປາກມາໄດ້ເລີຍ. ເປັນພິດຊາໜ້າປາເຄັມ. ແມ່ນແລ້ວ, ເປັນພິດຊາໜ້າປາເຄັມ ຫຼື ປາແດກເຢຍລະມັນທີ່ແຊບກົມກ່ອມ ທີ່ເປັນເອກະລັກສະເພາະຂອງພິດຊາທີ່ບໍ່ສາມາດຫາກິນໄດ້ທົ່ວໆໄປ. ຜູ້ໃດທີ່ເຄີຍລອງກິນແລ້ວເນາະ ກໍສາມາດຄອມເມັນກັນມາໄດ້ເດີ້. ລຸງຕົງເຕັງກໍຢາກຮູ້ຄືກັນວ່າມັນຊິຖືກປາກພວກເຈົ້າບໍ່. ແຕ່ສຳລັບລຸງຕົງເຕັງເອງເນາະ ແມ່ນຖືກໃຈຫຼາຍ ພິດຊາໜ້າປາເຄັມ ຫຼືວ່າໜ້າປາແດກເຢຍລະມັນ. ໂດຍສ່ວນຕົວແລ້ວເນາະ ເອົາໄປເລີຍ 10 ຄະແນນບໍ່ຫັກເນາະ. ແລະຫຼັງຈາກທີ່ໄດ້ຮອງທ້ອງກັນເປັນທີ່ຮຽບຮ້ອຍແລ້ວ ຢູ່ເທິງເຮືອເນາະ ເພິ່ນກໍໄດ້ຈັດງານ Presentation ເພື່ອນຳສະເໜີໃຫ້ແຂກຢູ່ເທິງເຮືອຮັບຮູ້ວ່າ ກິດຈະກຳໃນມື້ຕໍ່ໄປແມ່ນມີກິດຈະກຳຫຍັງແດ່ ແລະແຂກຕ້ອງກຽມຄວາມພ້ອມແນວໃດ. ແລະສ່ວນງານ Presentation ແບບຊີ້ເນາະ ກໍຈະຖືກຈັດຂຶ້ນທຸກໆຕອນແລງຂອງທຸກໆມື້ ເຊິ່ງແຂກແຕ່ລະຄົນເນາະ ກໍສາມາດຕັດສິນໃຈໄດ້ວ່າຊິເຂົ້າຮ່ວມຫຼືບໍ່. ຊຶ່ງໃນຄລິບເນາະ ໂຄສົກເພິ່ນກຳລັງນຳສະເໜີກ່ຽວກັບສະຖານທີ່ທ່ອງທ່ຽວທີ່ຢູ່ເທິງເກາະລັງກາວີ ແລະໃນຄລິບໜ້າເນາະ ລຸງຕົງເຕັງກໍຊິໄດ້ພາທຸກໆຄົນເນາະ ໄປທ່ຽວເກາະລັງກາວີນຳກັນ. ແລ້ວຮອດບໍ່ພໍເທົ່າໃດນະ ກໍຮອດເວລາກິນອີກແລ້ວທຸກຄົນ. ໄປຮອລິເດກັບພໍ່ແມ່ຍາມໃດນີ້ຄືແບບຕ້ອງນ້ຳໜັກຂຶ້ນ ແລ້ວກະທ້ອງສວດກັບມາພ້ອມເນາະ. ເຖິງຈະເອີ້ນວ່າຮອລິເດຂອງແທ້ ຂອງແທ້ ຂອງແທ້. ແລະອາຫານທີ່ພໍ່ແມ່ລຸງຕົງເຕັງພາໄປກິນເນາະ ກໍຄື Fine Dining Course ເນາະ ເປັນອາຫານຫຼູທີ່ເສີບໃຫ້ເຮົາກິນຫ້າຮອບ ຕັ້ງແຕ່ອາຫານເອີ້ນນ້ຳຍ່ອຍ, ອາຫານຫຼັກ ຈົນໄປຮອດອາຫານຫວານ. ຊຶ່ງບອກໄດ້ເລີຍວ່າລຸງຕົງເຕັງເນາະ ກໍບໍ່ເຄີຍມີປະສົບການເລື່ອງກິນ Fine Dining Course ຄືກັນ. ແລະແນ່ນອນເນາະ ຂັ້ນຕອນໃນການກິນມັນກໍຕ້ອງມີພິທີລີຕອງ. ໂຊກດີເນາະທີ່ແມ່ໂປໂລຍລຸງຕົງເຕັງເພິ່ນກໍຢູ່ຂ້າງໆ ແລ້ວກໍໃຫ້ຄຳແນະນຳ. ດຽວເຮົາໄປເບິ່ງນຳກັນເນາະວ່າຢູ່ເທິງໂຕະມີຫຍັງແດ່. ອຸປະກອນຫຼາຍຢ່າງເລີຍ ສ້ອມສາມອັນ ມີດອີກສາມ ບ່ວງໜຶ່ງ ມານີ້ຕື່ມອີກ ກໍເປັນ 11 ອັນຕິດ ມີທັງບ່ວງ ມີທັງສ້ອມ. ກິນໃຫ້ແຫຼກ ກິນໃຫ້ເບິດ. ບໍ່ຮູ້ເລີຍວ່າຊິໃຊ້ແນວໃດ ໃຊ້ບໍ່ເປັນເລີຍ. ໃຜຮູ້ບອກແດ່ ໃຊ້ແນວໃດ. ລ່າສຸດ ເອົາສ້ອມມາເຕີມອີກອັນໜຶ່ງເປັນສີ່ອັນ. ແລ້ວກະເອົາມີດມາຕື່ມອີກສີ່ອັນ ເປັນສີ່ອັນ. ໂອເຄ ກໍຄືຍົກສອງຂອງເຮົານັ້ນເອງ. ອາຕິໂຊກ ເປັນດອກໄມ້ ແລ້ວກໍເປັນທັງຜັກ ເປັນທັງດອກໄມ້. ແຊບບໍ່ບຸນີ້? ຊີມເບິ່ງກ່ອນ. ຈານທີສອງ ປ່ຽນອີກ ເປັນຈານທີສາມຕໍ່. ນີ້ຈານທີສາມ ຈັດເລີຍ ຈານທີສາມ ລາວິໂອລີນະເນາະ ລາວິໂອລີ ຈັດໄປ. ກ້ຽງຕັບ ກ້ຽງຕັບ ບໍ່ເຫຼືອເລີຍ. ຈານທີສາມ ກ້ຽງ. ແລະນີ້ກໍເປັນຈານທີສີ່ ໄກ່ງວງ ຈັດໄປ. ສະຫຼຸບວ່າສຸດທ້າຍແລ້ວເນາະ ເອົາຊ້າງມາກໍບໍ່ເຫຼືອ ເອົາເສືອມາກໍບໍ່ອີ່ມເນາະ. ກ້ຽງຕັບ ກ້ຽງຕັບ. ກິນເຂົ້າແລ້ວເນາະ ເຮົາກໍພາກັນອອກມານັ່ງຟັງມິວສິກເຢັນໆ ເພື່ອຍ່ອຍອາຫານ ແລະ enjoy night life ຕໍ່ໄປ. Thank you very much, Georgia Project.